ພີ່ນ້ອງ ມື້ນີ້ພາພໍ່ແມ່ພີ່ນ້ອງມາພົບກັບບ່າວເຜິ້ງອາກ້ອຍເນາະ. ສະບາຍດີ. ຈັ່ງໃດ ເປັນຈັ່ງໃດ ສະບາຍດີຢູ່ບໍ່? ຄືເກົ່າ ຄືເກົ່າ. ຄືເກົ່າບໍ່? ແມ່ນ. ໄປເຮັດຫຍັງແຂ້ວຄືແຕກຫະ? ແຮນກະດູກເປັດ. ໂອ້ຍ ຕາຍ ຕາຍ ເຮັດອັນນີ້ບໍ່ໄດ້ເດີ. ໄດ້ຍິນຂ່າວວ່າ ແມ່ນ ເປັນຜູ້ບ່າວ ແມ່ນ ເມືອງກຸງບໍ່? ແມ່ນ. ຜູ້ບ່າວນະຄອນຫຼວງ. ບໍ່ ວ່າ ວ່າ ໂອ້ ມາທ່ຽວປີໃໝ່ບໍ່ມື້ນີ້? ມາປີໃໝ່ນີ້ນະ. ມາປີໃໝ່ ເຂົາວ່າໄປບໍ່ພໍ 2 ທິດວ່າເວົ້າຫວຽງ. ເວົ້າຫວຽງ ຢາກກັບບ້ານກໍກັບບໍ່ໄດ້ ຢ້ານເວົ້າຫວຽງໃສ່ໝູ່. ບໍ່ ເປັນຈັ່ງໃດ ມ່ວນຢູ່ບໍ່ ຄວາມຮູ້ສຶກເຈົ້າ? ໂດຍ ມ່ວນ. ມ່ວນບໍ່? ໂດຍ ໂອ້ຍ ມ່ວນແຮງ. ຕາຍແລ້ວເນາະ ພີ່ນ້ອງເອີຍ. ກໍຄືມື້ນີ້ເຮົາກັບມາ ເອົາມາຖ່າຍ MV ຂອງຂ້ອຍໂຈ້ລາວໃຕ້. ໂອ້. ໂດຍ. ບັດໂຈ້ລາວໃຕ້ຄົນນະຄອນຫຼວງມາຢູ່ປາກເຊ ບັດເວົ້າປາກເຊເນາະ. ໂດຍ ໂດຍ ແມ່ນແລ້ວ. ບັດເຈົ້າຄົນທາງໃຕ້ໄປຂຶ້ນເມືອນະຄອນຫຼວງວ່າເວົ້າວຽງ. ໂດຍ ແມ່ນ ຫາກໍຂຶ້ນໄປອາທິດໜຶ່ງ. ໂອ້. ໂດຍ. ບໍ່ໄດ້ຜູ້ສາວກັບມາຝາກບໍ່? ບໍ່ໄດ້ເນາະ. ຢ້ານເມຍຮ້າຍ. ໂອ້ ຢ້ານເມຍຮ້າຍ. ໂດຍ ເພາະວ່າເມຍມີຫ້າຄົນ. ໂອ້. ແມ່ນ ໄປກ່ອນເດີ. ໂອເຄ ຖ້າພໍ່ແມ່ພີ່ນ້ອງມາຄລິບນີ້ ຢ່າລືມຝາກກົດໄລກົດແຊເນາະ. ຖືວ່າສຳພາດສອງໜຸ່ມສອງສະໄຕ ຍ່າງດີໆເດີ ໂຊຄວາມຫຼໍ່ເພິ່ນ. ເອົາ ບາຍບາຍພີ່ນ້ອງເນາະ ເຈີກັນຄລິບຕໍ່ໄປ. ໂອ້ ບ່າວສະໂລໄດ້ນ້ຳກ້ອນມາອີກ. ໂອ້ຍ ຂອງເຢັນໂລດແຫຼະ. ສຸດຍອດເນາະເພິ່ນ ຄັກໆ ມື້ນີ້.